ໃສ່ໃຫ້ແລ້ວຮຽບຮ້ອຍ. ໂອ້ ໂພດ ກະມຸມນີ້ເສີມໃຫ້ເພິ່ນພີ່ນ້ອງເອີຍເນາະ ເສີມໃຫ້ຢູ່ດອກ ເພາະວ່າຊິຢູ່ນ້ອງແດ່ເນາະ ດອກໜຶ່ງ ແລ້ວກະດອກໜຶ່ງຢູ່ຫັ້ນ ຢູ່ນີ້ພີ່ນ້ອງເອີຍເນາະ ແລ້ວກະຢູ່ຫ້ອງນອນ ພໍດີເປັນຫ້າດອກພໍດີນະເນາະ. ດຽວໃຫ້ເພິ່ນມາໃສ່ໃຫ້ອີກພີ່ນ້ອງເອີຍ ເພາະວ່າ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ. ມາພົບມາພໍ້ກັນເນາະ ກັບເຮົາຄືເກົ່າຄືເດີມ ເພີ່ມເຕີມຄືຢູ່ທີ່ເຮືອນນ້ອງແຕງຈິງເດີພີ່ນ້ອງເນາະ. ທາງຊ່າງເພິ່ນກະມາເຂົ້າຟືນເຂົ້າໄຟໃຫ້ນ້ອງແຕງຈິງເປັນທີ່ຮຽບຮ້ອຍແລ້ວເນາະ ພໍ່ແມ່ພີ່ນ້ອງເອີຍເນາະ. ກໍຖືວ່າເປັນການດີເນາະ ເພິ່ນໄດ້ຟືນໄຟໃຊ້ພີ່ນ້ອງເອີຍເນາະ ທາງຄອບຄົວນ້ອງແຕງຈິງເນາະ ຫຼັງຈາກທີ່ມືດມາຫຼາຍປີພໍສົມຄວນພີ່ນ້ອງເອີຍເນາະ. ຕັ້ງແຕ່ ໂອ້ ຕັ້ງແຕ່ນ້ອງແຕງຈິງຍັງບໍ່ເກີດນະ ຄິດເວົ້າງ່າຍໆເນາະ ທີ່ວ່າເພິ່ນບໍ່ມີໄຟໃຊ້ພີ່ນ້ອງເອີຍເນາະ. ມາມື້ນີ້ເພິ່ນກໍມີໄຟໃຊ້ເປັນທີ່ຮຽບຮ້ອຍພີ່ນ້ອງເນາະ. ທາງອ້າຍຊ່າງເພິ່ນກໍມາເຂົ້າຟືນເຂົ້າໄຟໃຫ້ແລ້ວພີ່ນ້ອງເອີຍເນາະ. ກ່ອນອື່ນກໍຕ້ອງຂໍຂອບຄຸນເນາະ ທາງຜູ້ໃຫຍ່ໃຈດີ ທາງອ້າຍນ້ອຍຫຼາຍໆເດີ ທີ່ຊ່ອຍຄອບຄົວນ້ອງແຕງຈິງມາເນາະ. ກໍຂໍໃຫ້ອ້າຍເນາະ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າອ້າຍຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນ ຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເນາະ. ທີ່ຊ່ອຍນ້ອງແຕງຈິງມາເນາະ ພ້ອມທີມງານຫັ້ນແຫຼະເນາະ ທີມງານຂອງເພິ່ນຫັ້ນແຫຼະເນາະ ພໍ່ແມ່ພີ່ນ້ອງເອີຍເນາະ. ທີ່ເພິ່ນຊົດຊ່ວຍເນາະ ເຮັດເຮືອນເຮັດຊານໃຫ້ນ້ອງແຕງຈິງນີ້ ກໍເປັນເງິນເນາະ ກັບທີມງານເພິ່ນເນາະ ທີ່ຊ່ອຍຄອບຄົວນ້ອງແຕງຈິງເພິ່ນມາຫັ້ນແຫຼະເນາະ. ເອົາ ບັດນີ້ດຽວເຮົາຊິໄປຫາທາງພໍ່ຕູ້ນ້ອຍກ່ອນ ຊິຈ່າຍເງິນຄ່າໄຟຟ້າກ່ອນພີ່ນ້ອງເອີຍເນາະ. ຊິຈ່າຍຄ່າໝໍ້ແບ່ງນີ້ 10 ລ້ານ ແລ້ວກໍຈ່າຍຄ່າເພິ່ນມາເຂົ້າໃຫ້ນີ້ ກໍໃສ່ຟຸງໃສ່ໄຟນີ້ກໍປະມານ 15 ລ້ານກີບເນາະ ພໍ່ແມ່ພີ່ນ້ອງເນາະ. ເອົາ ດຽວໄປຫາທາງພໍ່ຕູ້ນ້ອຍເພິ່ນກ່ອນ ໄປກັນເລີຍພີ່ນ້ອງ. ເນາະ ກ່ອນຊິໄປຫາພໍ່ຕູ້ກໍເບິ່ງເຮືອນນ້ອງແຕງຈິງກ່ອນເນາະ. ໂອ້ ທາງຫຼັງເພິ່ນສາບແລ້ວຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ອໍ ໝ່ອງນີ້ເພິ່ນແຕ່ງເສົາມັນຢູ່ພີ່ນ້ອງເອີຍເນາະ ເພາະວ່າເສົາມັນບໍ່ຕົງເນາະ ແຕ່ວ່າມຸມນີ້ເພິ່ນແຕ່ງແລ້ວຮຽບຮ້ອຍແລ້ວເນາະ. ໂອ້ ຄັກໆໆໆ ພີ່ນ້ອງເອີຍເນາະ ຖືວ່າສຸດຍອດເລີຍເນາະ. ມຸມນີ້ດຽວເພິ່ນກໍຊິແຕ່ງເສົາມັນອີກພີ່ນ້ອງເອີຍເນາະ ເພາະວ່າເພິ່ນກຳລັງໂບກ ເພິ່ນກຳລັງເທຫາກະແລ້ວເນາະ ເທເສົາພີ່ນ້ອງເອີຍ. ໂອ້ ຄັກໆໆໆ ບາດນີ້ງາມຄັກປັນຍາ. ໂອ້ ໂອ້ ຄັກໆ ພີ່ນ້ອງເອີຍ ງາມໆໆ ໄດ້ການເລີຍບາດນີ້ ເຮືອນນ້ອງແຕງຈິງນີ້. ໄວໆໆ ບາດນີ້ ມື້ອື່ນຈະວ່າຊິຢຸດອີກບໍ່ຈັກນີ້ ຄະແນນເພິ່ນບໍ່ຢຸດນີ້. ອໍ ຄັກແລ້ວນີ້ ອີກບໍ່ດົນກໍໄດ້ຂຶ້ນຢູ່ແລ້ວນີ້ເນາະ. ປູກະຫຼອກກະໂຫຼນີ້ກໍປຸບປັບປຸບປັບນີ້ກໍແລ້ວແຫຼະ ກໍໄດ້ຂຶ້ນຢູ່ແຫຼະ ເພາະວ່າຢູ່ນອກນີ້ແລ້ວເບິດແຫຼະເນາະ. ເພິ່ນແຕ່ງແລ້ວຮຽບຮ້ອຍເບິດແລ້ວພີ່ນ້ອງນີ້. ໂອ້ ດຽວໄປຫາທາງຊ່າງເພິ່ນກ່ອນເນາະ ຊິແລ້ວມື້ໃດພີ່ນ້ອງເອີຍ. ໂອ້ ຢູ່ໃນ ເບິ່ງໃນກ່ອນເນາະ ຢູ່ໃນກໍຍັງເຫຼືອຢູ່ດ້ານນີ້ ດ້ານນີ້ພີ່ນ້ອງເອີຍເນາະ ຢູ່ດ້ານນີ້ ແລ້ວກໍມຸມນີ້ເນາະ ມຸມນີ້ ແລ້ວກໍຢູ່ຂ້າງໃນເນາະ ຂ້າງໃນນີ້ຍັງບໍ່ແລ້ວ ຍັງສາບຍັງບໍ່ແລ້ວພີ່ນ້ອງເອີຍ. ແຕ່ວ່າຫ້ອງນີ້ນະແລ້ວຮຽບຮ້ອຍແລ້ວເນາະ. ຫ້ອງນີ້ແລ້ວຮຽບຮ້ອຍແລ້ວ. ໂອ້ ຄັກພີ່ນ້ອງເອີຍເນາະ. ແລ້ວຮຽບຮ້ອຍແລ້ວນີ້ ຍັງເຫຼືອແຕ່ເພິ່ນໃສ່ປະຕູ ປະຕູນີ້ ເບິ່ງ ອັນນີ້ແລ້ວຮຽບຮ້ອຍແລ້ວເນາະ. ມຸມນີ້ແລ້ວແລ້ວ ອັນນີ້ກໍໄດ້. ໄຟຟ້າ ພີ່ນ້ອງເອີຍເນາະ ໃສ່ໃຫ້ແລ້ວຮຽບຮ້ອຍ. ໂອ້ ໂພດ ກະມຸມນີ້ເສີມໃຫ້ເພິ່ນ ພີ່ນ້ອງເອີຍເນາະ ເສີມໃຫ້ຢູ່ດອກ ເພາະວ່າຊິຢູ່ນ້ອງແດ່ເນາະ ດອກໜຶ່ງ ແລ້ວກະດອກໜຶ່ງຢູ່ຫັ້ນ ຢູ່ນີ້ ພີ່ນ້ອງເອີຍເນາະ ແລ້ວກະຢູ່ຫ້ອງນອນ ພໍດີເປັນຫ້າດອກພໍດີນະເນາະ. ດຽວໃຫ້ເພິ່ນມາໃສ່ໃຫ້ອີກ ພີ່ນ້ອງເອີຍ ເພາະວ່າເພິ່ນກະອັນນັ້ນ ພີ່ນ້ອງເອີຍເນາະ ເພິ່ນແຖມມາຫັ້ນນະ ສອງດອກນະ ແຖມມາຢູ່ນີ້ກັບຢູ່ນີ້ເນາະ ທີ່ເພິ່ນແຖມມາ. ສະບາຍດີຕູ້. ໂອ້ ສະບາຍດີເດີອ້າຍເດີ. ອໍ ແລ້ວບໍ່? ແລ້ວ ແລ້ວ ແລ້ວ. ຈັກມື້ແລ້ວ? ຍັງບໍ່ຮູ້ເດີ ຄັນໄດ້ວຽກວ່າຍັງບໍ່ຮູ້ເນາະ. ຕະກີ້ບໍ່? ບໍ່ແຂງລະ ເນາະ ສີບໍ່ໄດ້. ມັນເປັນນຳອັນນີ້ເນາະ. ມັນຍັງປັບເສົາເດ້ ຕົ້ນນີ້ຕ້ອງ ເສົານີ້ຕ້ອງເອົາອອກໃໝ່ແຫຼະ ພີ່ນ້ອງເອີຍເນາະ. ເພາະວ່າເຮືອນພໍ່ຕູ້ນ້ອຍນີ້ຄືທີ່ຮູ້ແຫຼະເນາະ ເສົາມັນບໍ່ຕົງ ມັນເປັນແບບ ມັນອີ່ຫຍັງ ມັນບຸ້ງມັນບ້ຽວແຫຼະ ພີ່ນ້ອງເອີຍເນາະ. ເພິ່ນກຳລັງສາບຢູ່ດ້ານນີ້ ພີ່ນ້ອງເອີຍເນາະ. ໂອ້ ຄັກແລ້ວບັດນີ້ຕູ້ເອີຍ ງາມແລ້ວບັດນີ້ ເຮືອນເຈົ້ານີ້ ຂ້ອຍຄິດວ່າ ເຮັດເຮືອນງາມ ມັນບໍ່ຊື້ນ້ຳມາໃຫ້ ບໍ່ໃຫ້ຊື້ເລີຍ ງາມ ບໍ່ໄດ້ຊື້ນ້ຳໃຫ້ເພິ່ນກິນ ບໍ່ຊື້ນ້ຳໃຫ້ລາວກິນຕິ. ໂອ້ ອັນນ່າ ຫົວໜ້າຊ່າງ ອັນ ໂດຍ ສະບາຍດີ ຫົວໜ້າຊ່າງມີເງິນຢູ່ແລ້ວ ລາວຮັບຫຼາຍຫຼັງເຮືອນລາວເນາະ. ມື້ອື່ນຢຸດບໍ່? ຢຸດມື້ໜຶ່ງ ມື້ອື່ນວັນກຳມະກອນນະ. ເອົາ ມື້ອື່ນວັນກຳມະກອນອີກບໍ່? ວັນກຳມະກອນຫວຽດ ອໍ ໂດຍ ໆ ຕອນກໍຍັງໄປນຳບໍ່ເຫັນຫວຽດ. ພັກກິນເບຍ ພັກກິນເບຍກ່ອນ. ມັນຮັບເຮືອນເຂົາ ມັນວ່າຊ່ຳນີ້ 450 ລ້ານ ມັນນະ ມັນຮັບເຮືອນເຂົາຢູ່ນະບໍ່. ອັນເຮືອນຂ້ອຍຕະກີ້ບໍ່ມີວຽກ ມັນຮັບຖືກ ມັນວ່າ. ສົ່ງແບບໃຫ້ເຈົ້າກັບເງິນເດີ. ສົ່ງແບບໃຫ້ເຮົາບໍ່? ບໍ່ ໃຫ້ມັນໃຫ້ຂ້ອຍເບິ່ງແບບເຮືອນ ແບບນ້ອຍຊະ ກວ້າງຊ່ຳເຮືອນເຮົານັ້ນແຫຼະ ມັນວ່າ 450 ລ້ານ ເຂົາຕົກລົງເຮັດນຳມັນ. ຕູ້ ອັນນ່າ ເຂົາເຈົ້າມາເຂົ້າ ເຂົາເຈົ້າມາ ບໍ່ໄຟກໍຕາຍນີ້. ຮະ? ຈັກກໍຕາຍ ຈັກກໍຕາຍ. ບໍ່ແມ່ນຢາກໃຊ້ໄຟຟ້າເຮົາບໍ່ຈັກ ຕາຍເລີຍເດ້ ຕາຍມື້ນີ້ແຫຼະ. ໃຊ້ໄຟຟ້າເຮົາ ອັນ ຈ່າຍອັນຄ່າໄຟເຮົາເດີ ຍິນບໍ່ຫົວໜ້າ? ຈ່າຍເລີຍ. ໃຊ້ໄຟເຮົາ ຈ່າຍຄ່າໄຟເຮົາເດີວ່າ. ລາວກໍຄືຊິບໍ່ໃຊ້ຫຼາຍປານນັ້ນຕິບັດນີ້ ເພາະວ່າ ໂອ້ຍ ບໍ່ໄດ້ແລ້ວ ມັນມີແຕ່ໃຊ້ຕັດກະໂລບັດນີ້ເນາະ. ແມ່ນບໍ່? ໃຊ້ຕັດກະໂລ ແລ້ວກໍອັນ ກ້ອຍປູນນັ້ນແຫຼະ. ແລ້ວກໍບອກມື້ເອົາຈັກເມືອໂລດ ບໍ່ຕ້ອງເອົາມາ ມີໄຟຟ້າແລ້ວວ່າ. ບໍ່ ອັນນັ້ນນະ ພະເຈົ້າຊິມາບໍ່? ເຈົ້າຊິມາບໍ່? ເຂົາບໍ່ມາດອກ ພວກນີ້ເຂົາວຽກຫຼາຍ ແຕ່ວ່າຈັກໜ້ອຍເຮົາປະໂທເຂົາ ເຂົາບໍ່ຮັບສາຍຊ້ຳ. ຈັກໜ້ອຍໄປຫາເຂົາເຈົ້າກໍໄດ້ຊັ້ນ. ຈັກໜ້ອຍໄປຫາເຂົາກໍໄດ້. ດຽວຊິໄປຈ່າຍເງິນເຂົາເຈົ້າ. ຈັກໜ້ອຍຊິຂີ່ລົດໄປເບິ່ງບໍ່ ກ່ອນລົດຕູ້ລາວຍັງບໍ່? ລາວຍັງ ລາວຊິມາຊວນ. ລາວມາໃສ່ເຮົາຈັກໂມງນີ້ນະ ແລ້ວນະ ໄຟນະ? ຂ້ອຍ ຈັກໂມງລາວມາໃສ່? 2 ໂມງ 12 ບໍ່? 10 ໂມງບໍ່? 12 ໂມງແລ້ວບໍ່? ແມ່ນ. ຂ້ອຍໄປຫວຽດເດ້ ຕອນນັ້ນຂ້ອຍໄປຫວຽດ ເຫັນບໍ່? ຂ້ອຍປະໂທລະສັບຢູ່ເຮືອນ ມາເບິ່ງເຫັນໂທລະສັບເຈົ້າ. ໃຊ້ໄປກ່ອນ. ແມ່ນ. ໃຊ້ໄປກ່ອນ ເຮັດແລ້ວ ກໍຄືແບບມີຫຍັງແລ້ວລຽບຮ້ອຍ. ແລ້ວລຽບຮ້ອຍ ມັນຈະມາເຮັດອີກ. ເອົາຫຼອດໄຟມາໃສ່ອີກຈັກສອງສາມຫຼອດ. ສາມຫຼອດ. ເພາະວ່າ ໃຊ້ເຊັນເດີ ຢູ່ ໃຊ້ທໍ່ເລີຍເດີ ບໍ່ໃຊ້ທໍ່ແລ້ວເດີ. ໃຊ້ທໍ່ຫຍັງ? ທໍ່ໃຊ້ໄຟເດ້. ໃຫ້ ດຽວເຮົາບໍ່ຍາກດອກນະ ດຽວເຮົາໄປຖາມເພິ່ນກ່ອນເນາະ. ເພິ່ນແຖມມາຢູ່ສອງດອກເນາະ. ແມ່ນ. ສອງດອກອັນນີ້ພີ່ນ້ອງເວົ້າກັນແຫຼະ ເວົ້າກັບເພິ່ນແຫຼະ ຕອນເຮົາໂທຫາເພິ່ນວ່າ ນາງ ເພິ່ນຊິແຖມສອງດອກ ເພິ່ນວ່າ ເຈົ້າຊິເພີ່ມໝ່ອງໃດກໍເພີ່ມ ແຕ່ເຈົ້າຕ້ອງເພີ່ມເງິນອີກວ່າຊັ້ນເນາະ. ກະອັນນີ້ເດ້ສາ ຊິແກ້ແບບໃດນີ້ອ້າຍ? ລາວຊິກໍ່ຕື່ມຢູ່ ລາວຍັງຊິກໍ່ຕື່ມ. ອໍ ກໍ່ຄືຢູ່ພຸ້ນເດີ. ກໍ່ຂຶ້ນອີກບໍ່? ອໍ ກໍ່ຂຶ້ນຄືແບບນັ້ນບໍ່? ກໍ່ແລ້ວນັ້ນເນາະ. ແຕ່ແນມມາແຕ່ໄກບໍ່ເຫັນແລ້ວບັດນີ້ພີ່ນ້ອງເອີຍ ເພາະວ່າກໍ່ຂຶ້ນແລ້ວມັນກໍຊິປິດເລີຍບັດນີ້. ປິດມັນບໍ່ເຫັນ. ມື້ໜ້າລະຢາກເຮັດໄປດານໄປດູເດ້. ເຮືອນລາວວ່າເຮັດແບບນີ້ ແຕ່ວ່າມັນຂີດ ລາວບໍ່ໄດ້ ໃສ່ເສົາ ເຮັດເສົາໂຊແບບນີ້ຄືເກົ່າ ແຕ່ວ່າຂີດໃຫ້ ຂີດແບບຂີດກັນປ້ອນໃຫ້. ເອີ ຂີດກັນປ້ອນ ແຕ່ມັນບໍ່ເປັນສີ່ຫຼ່ຽມແລ້ວ ເປັນປ່ອງ ເປັນປ່ອງເລີຍ. ເອົາແບບເປັນປ່ອງ. ຄືເຈົ້າເວົ້າອະ. ເອົາ ເວລາທາສີໃສ່ມັນຈະງາມນີ້ຫັ້ນນະ. ສົມມຸດວ່າ ຄືໃນຮູບນັ້ນແຫຼະ ເວລາສົມມຸດວ່າທາສີຊົມພູຊະ ຫຼືວ່າເອົາສີຂາວຄາດແບບນີ້ນະ ໃຫ້ມັນງາມແດ່ຫັ້ນນະ. ຄຳລາວວ່າບໍ່ແມ່ນສີ່ຫຼ່ຽມ ມັນເປັນແບບນີ້ເລີຍ ແຕ່ວ່າມັນເຮັດເປັນການ ແນມເບື້ອງນີ້ກໍ 40 ແລ້ວ ແນມເບື້ອງນັ້ນກໍ 40 ແລ້ວ. ທາງໃນເຮືອນນີ້ເພື່ອເຂົາວາງໂຄງເຫຼັກເດ້ ມັນວ່າ ຄັນວັດຫຼ່ຽມມັນວາງໂຄງເຫຼັກບໍ່ໄດ້. ເບິ່ງແບບລາວ ລາວນະມີແບບແລ້ວ. ມີແບບໃຫ້ລາວເບິ່ງແຫຼະ ກໍຕາມແບບຫັ້ນແຫຼະ. ມື້ໜ້າລ້ຽງໄກ່ຢູ່ນີ້ນະ ພໍ່ລ້ຽງໄກ່ຢູ່ນີ້ເນາະ. ພໍດີຂີ່ຈັກໂລວ່າ ແນ່ ມັນ ມື້ອື່ນຢຸດຕິ. ໂອ້ ຄັນແມ່ນບໍ່ຢຸດກໍໄດ້ຫຼາຍເຕີບແລ້ວ ມື້ອື່ນຈະວ່າແລ້ວ ບໍ່ຈັກ ມື້ອື່ນແລ້ວຢູ່ໃນ ບໍ່ຢຸດແລ້ວຢູ່ໃນເລີຍ. ຢູ່ໃນນະຊິແລ້ວ ນີ້ບໍ່ອັນນັ້ນເນາະ. ປະມານ 3 ມື້ແລ້ວ ທາງນະແຂງ ກະຊິລົງມາກະໂລ ທາສີລະຈັ່ງລົງກະໂລ ລົງໄປ ເບິ່ງໝູລຳເດ ໝູເຈາະຕັງກາໂລດ. ປະຕູໄປນັ້ນເພິ່ນ ໄປຫາເພິ່ນ. ໄປຫາເພິ່ນກໍໄດ້. ໄປຫາເພິ່ນຢູ່ເຮືອນກໍໄດ້ ດຽວໄປຈ່າຍເພິ່ນ. ດຽວຄັນສົມມຸດວ່າລາວບໍ່ມາຈັ່ງອັນນັ້ນເດີ ດຽວມາເອົາເຮົາເດີ. ໄປໃຫ້ພໍ່ຕູ້ລາວ ສະບາຍດີລະ ໄປໃຫ້ພໍ່ຕູ້ໄປຫາເຈົ້າຂອງໝໍ້ແປງກ່ອນ ຜູ້ຢູ່ພຸ້ນແຫຼະພີ່ນ້ອງ ຢູ່ເຮືອນ ເຮືອນຫຼັງງາມໆຢູ່ພຸ້ນເນາະ. ລໍຈັກໜ່ອຍກ່ອນ ໃນລະຫວ່າງລໍພໍ່ຕູ້ນ້ອຍໄປຖາມອັນນັ້ນພີ່ນ້ອງເອີຍເນາະ ໄປຖາມເບິ່ງເຈົ້າຂອງໝໍ້ແປງວ່າເພິ່ນຊິມາບໍ່ເນາະ ມາເບິ່ງເພິ່ນ ນີ້ແຫຼະເພິ່ນສາບພີ່ນ້ອງເອີຍເນາະ. ຖືວ່າລາວສາບນີ້ຖືວ່າໂອເຄໄດ້ ນຽນນະພີ່ນ້ອງເອີຍເນາະ. ໄດ້ການຢູ່ ເຮືອນຫຼັງນີ້ກໍຄ່ອນຂ້າງຊິແບບເຕີບໜຶ່ງຢູ່ພີ່ນ້ອງເອີຍເນາະ. ລາວເຮັດມາຫຼາຍຫຼັງແລ້ວ ຢູ່ແຖວເຊໂປນ ຢູ່ແຖວເຊໂປນເຈົ້າເຮັດຈັກຫຼັງນະອ້າຍ? ປະມານແປດຫຼັງ. ແປດຫຼັງແລ້ວບໍ່ ຢູ່ເຊໂປນ ປີນີ້ບໍ່? ບໍ່ ປີນີ້ເປັນ 10 ຫຼັງ. ປີກາຍນີ້ 10 ຫຼັງ ປີນີ້ຮະ ປີນີ້ໄດ້ແປດຫຼັງແລ້ວ. ອໍ ຍັງບໍ່ໄດ້ຈົບເດ້ນີ້ ຍັງບໍ່ໄດ້ຈົບປີເດ້ນີ້ ປີ 2026 ນີ້. ເອົາ ດຽວນີ້ຄັບ ເພິ່ນຄືບັກໜ້ອຍນັ້ນ 450 ລ້ານ ແມ່ນບໍ່? ໂອ້ ກໍຄືແບບນັບຕັ້ງແຕ່ມື້ຕັ້ງຂຶ້ນບໍ່? ເອີ. ຕັ້ງຂຶ້ນແລ້ວກໍ ໂອ້ ກໍແມ່ນແຫຼະເນາະ ແມ່ນຄວາມລາວແຫຼະ ຕັ້ງເສົາອີ່ຫຍັງຂຶ້ນທຸກຢ່າງເລີຍ. ຫຶ? ຕັ້ງຮຽບຮ້ອຍເລີຍ. ແມ່ນບໍ່? ເອົາ ເອົາ ເອົາເນາະ ແລ້ວກໍຖືວ່າພໍ່ຕູ້ນ້ອຍນີ້ກໍຖືວ່າບຸນມີແລ້ວຊະເນາະ ພີ່ນ້ອງເອີຍ. ລໍກ່ອນບາດນີ້ພີ່ນ້ອງເອີຍ ລໍພໍ່ຕູ້ນ້ອຍມາເນາະ ວ່າຊິຈັ່ງໃດເນາະ. ເປັນໃດລະ ງາມບໍ່? ງາມ. ເຮືອນເຈົ້າຄັກບໍ່ບາດນີ້? ຄັກແລ້ວ. ເອີ ຄັກແລ້ວເນາະ. ໂດຍ. ເອີ ເຮືອນນ້ອງເຕັງຈິງພີ່ນ້ອງ ໂອ້ຍ ງາມຄັກເນາະ. ດ້ານນັ້ນນະເພິ່ນເຮັດ ເພິ່ນແລ້ວແຫຼະເນາະ ນ້ອງເຕັງຈິງເນາະ. ໂດຍ. ແຕ່ຍັງເຫຼືອແຕ່ແຕ່ງຕົ້ນເສົາມັນພີ່ນ້ອງເອີຍເນາະ ແຕ່ງຫຼ່ຽມແຕ່ງຫຍັງຫັ້ນແຫຼະເນາະ. ໂດຍ. ມັນກໍຊິງາມພີ່ນ້ອງເອີຍເນາະ. ມາເບິ່ງອີກເທື່ອໜຶ່ງກ່ອນເນາະ. ເອີ ຄັກເນາະ ບາດນີ້ຕົວຈິງເນາະ. ມື້ນັ້ນນະບ່າວຄືຍັງ ເຂົາເຈົ້າໂບກແລ້ວມື້ໃດນີ້ ຕົວຈິງ? ໂດຍ. ເຂົາເຈົ້າໂບກແລ້ວມື້ໃດຫວາ? ມື້ວານນີ້. ນີ້ໃດ? ໂດຍ. ອໍ ແລ້ວມື້ວານນີ້ເນາະ. ໂດຍ. ໂອ້ຍ ສາວຫວີ ໄດ້ເຮືອນຫຼັງງາມອີ່ຫຼີເນາະ ສາວຫວີນີ້ ຄັກອີ່ຫຼີນີ້ເນາະ ແຕ່ງຈິງ. ໃສ່ໄຟໃຫ້ບໍ່ເປັນເປີດເຊົ້ານີ້. ຮະ? ລາວບໍ່ເປັນ ເຂົາເຈົ້າໃສ່ໄຟໃຫ້ບໍ່ເປັນເປີດ. ເອີ ບໍ່ຕ້ອງອັນນັ້ນ ຄືບໍ່ເອົາອັນນັ້ນມາສາດ ອັນນັ້ນເຈົ້ານະ? ລົດນະ. ລົດອັນນັ້ນເຈົ້ານະ. ໂດຍ. ໄຟຟ້າເຈົ້ານະ ເອົາມາສາດດູແລ ອັນມັນຈັ່ງ ເອີ ລາວມາພີ້ບໍ່ຕູ້? ໂອເຄ ພີ່ນ້ອງເອີຍເນາະ ລໍຊະບັດນີ້ເນາະ ລໍເຈົ້າຂອງໄຟມາກ່ອນ. ບໍ່ຍາກ. ມີແຕ່ຊິໂອນໃຫ້ເພິ່ນຫັ້ນແຫຼະ. ເພິ່ນໜ້າຊິມີຢູ່ຕິບັນຊີເນາະ. ຄະແນນວ່າຄະແນນລາວບໍ່ມີບັນຊີ ເຮົາບໍ່ມີເງິນສົດໃດ ເຮົາຕ້ອງກົດມາໃຫ້ລາວ ໃຫ້ລາວມາກ່ອນ ດຽວຊິໂອນອັນໃຫ້ລາວຫັ້ນນະ ຢ້ານແຕ່ລາວບໍ່ມີບັນຊີຫັ້ນແຫຼະ. ໂທຫາອ້າຍນີ້ກ່ອນຊະ ລາວໃຫ້ເຮົາໂອນໃຫ້ເລີຍບໍ່? ເຈົ້າຂອງອັນຜູ້ດຶງໄຟລົງມານີ້ ໂທຫາລາວກ່ອນເດີ. ແຕ່ຈິງມີໄຟຟ້າໃຊ້ແລ້ວບາດນີ້ ສະບາຍແລ້ວ. ໃຊ້ຄືບໍ່ຕິດ ແລ້ວກັນບາດ. ເດ້ໆ ຕິດລະ. ຕິດວຽກຢູ່ບໍ່? ຜູ້ຊາຍຕິດວຽກຈັງ. ຮັລໂຫຼ ເຈົ້າ. ຮັລໂຫຼ ອ້າຍ ສະບາຍດີ. ເຈົ້າ. ໂດຍ ເຮົາບ່າວລາວສະຕູດິໂອເດີ. ເຈົ້າ ເຈົ້າ. ກຳລັງອັດຄລິບຢູ່ ວ່າຊິນີ້ແຫຼະ ຈ່າຍເງິນຄ່າໄຟນີ້ແຫຼະ. ເຈົ້າ ເຈົ້າ. ໂດຍ ເຈົ້າ ອັນນ່າ ດຽວບັດເຮົາຊິເພີ່ມຫຼອດຟົງຫຼອດໄຟ ຈັ່ງວ່າກັນອີກເທື່ອໜຶ່ງເນາະອ້າຍເນາະ. ແມ່ນໆ ຄັນວ່າຊິເສີມແລ້ວກະ ໂດຍ ໂດຍ ມີແຕ່ວ່າໄປໄລ່ເທື່ອໜຶ່ງເນາະ. ໂດຍ ໃຫ້ເຂົາເຈົ້າອັນນີ້ກ່ອນ ໃຫ້ເຂົາເຈົ້າອັນໂບກແລ້ວເບິດກ່ອນຫັ້ນນະ. ເຈົ້າ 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 ເຈົ້າ. ບໍ່ໄດ້ແຖມທໍ່ໃສ່ໃຫ້ບໍ່? ໂອ້ ຕົວໃດຮະ? ກັບລົດຢູ່ ຂໍໂທດ. ເຈົ້າ ເຈົ້າ ຕົວໃດເນາະ? ວ່າບໍ່ໄດ້ເສີມທໍ່ໃຫ້ບໍ່? ວ່າທໍ່ອັນໃນສາຍໄຟຫັ້ນນະ. ໂອ້ ຖ້າເພິ່ນວ່າ ຄິດວ່າເຈົ້າຍັງຊິເຮັດຄັກອີກເທື່ອໜ້າ ມີພະດອກພະດານ ລາວຊິຍ້າຍລົງມາປະຢູ່ລຸ່ມຫັ້ນນະ ສົມໝາຍວ່ານັ້ນ. ເພິ່ນ ຈັກແລອີກ ບໍ່ຮູ້ວ່າເພິ່ນຊິໄດ້ຕິດຕອນໃດຫັ້ນນະ. ໂອ້ ເຈົ້າ ເຈົ້າ ເຈົ້າ. ໃສ່ທໍ່ບໍ່? ແມ່ນ. ທໍ່ມັນບໍ່ຖືກແມັດເທົ່າໃດວ່າດຽວນີ້ ຫຼືວ່າຖ້າບັດເທີມບັດດຽວຈຶ່ງປົວແປງບໍ່ ໄດ້ບໍ່? ໄດ້ ຊິເປັນຫຍັງ ໄດ້. ເຈົ້າ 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 ບັດອັນນັ້ນ ບັດໄລ່ອີກຊຸດສອງເນາະ ວ່າງ່າຍ ຊຸດສອງ ໝາຍຄວາມວ່າເດີນນັ້ນລະເຮີນພາຍໃນຫັ້ນເນາະ ແລ້ວຈຶ່ງໃຫ້ເຂົາຕໍ່ເຕີມໃຫ້ເນາະ. ຄືຊິມັນຈຶ່ງແລ້ວໄປບັດດຽວເລີຍນະ. ແມ່ນ ແມ່ນ. ເຈົ້າ ເຈົ້າ. ຕອນນີ້ໃຫ້ເພິ່ນໃຊ້ໄປກ່ອນ ເພາະວ່າອັນ ເຈົ້າ ສ້າງວຽກກໍຍັງບໍ່ໄດ້ແລ້ວອີ່ຫຍັງຫັ້ນນະ. ແມ່ນ. ເຈົ້າ ເຈົ້າ ເຈົ້າ. ເປີດເບິ່ງແລ້ວ ໄຟເມື່ອກີ້ນີ້ຄັກແລ້ວ ເປີດສອງດອກ. ເຈົ້າ. ເພິ່ນວ່າເຈົ້າຂອງເຮືອນເພິ່ນວ່າບໍ່ເຄີຍມີໄຟຈັກເທື່ອ ເປີດເຮົາບໍ່ເປັນເພິ່ນວ່າ. ໂອ້ຍ ວ່າ ເຈົ້າ ເຈົ້າ. ໃຫ້ຈັບກໍຍັງຢ້ານວ່າຊັ້ນ ຜົວວ່າ ຄົນບໍ່ເຄີຍມີໄຟ ເຂົາເຈົ້າບໍ່ໄດ້ໃຊ້ໄຟຕັ້ງແຕ່ອາຍຸ ໂອ້ ຕັ້ງແຕ່ເຂົາເຈົ້າເກີດມາບໍ່ຈັກ ແມ່ນບໍ່ສາວວີ? ແຕ່ເກີດມາ ແມ່ນ. ຕັ້ງແຕ່ເກີດມາບໍ່ເຄີຍມີໄຟຟ້າໃຊ້ ປາດໂທ້ ໃຊ້ແຕ່ຕະກຽງ. ໂຄມແມ່ນຕະກຽງ. ຄັກແລ້ວ ແຕ່ຈິງຊິມີລົດໄຟຟ້າກໍເອົາສາດໂລດວ່າ ແຕ່ຈິງເອີ. ໂດຍ. ມີໄຟເປັນຂອງຕົວເອງລະ. ສາດອັນ ເພາະວ່າເພິ່ນມີລົດຖີບໄຟຟ້າເດ້ ເພິ່ນໄປແຕ່ລະເທື່ອເພິ່ນກໍບໍ່ໄດ້ ບາງທີໄຟມັນເບິດ ເພິ່ນກໍໄປຢືມອັນສາດນຳເຂົາເຈົ້າຫັ້ນນະ ມັນລົດອັນນັ້ນບາດນີ້ ເກງໃຈເຂົາເຈົ້າແດ່ບາດນີ້. ເຈົ້າ. ອັນນີ້ ໂອເຄ ດຽວ QR ທີ່ອ້າຍສົ່ງໄວ້ໃຫ້ແມ່ນບໍ່? ດຽວສົ່ງໃຫ້ເດີ. ເຈົ້າ ເຈົ້າ ແມ່ນ. 15 ລ້ານເນາະ. ແມ່ນແຫຼະ ຂອບໃຈຫຼາຍໆ. ໂອເຄ ໂອເຄ ດຽວໂອນໃຫ້ເດີອ້າຍເດີ. ເຈົ້າ. ໂດຍ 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 ຂອບໃຈຄືກັນ ໂດຍ ໂດຍ ໂດຍ. ໂອເຄ ພີ່ນ້ອງເອີຍເນາະ ທາງອ້າຍເພິ່ນອັນນັ້ນຮຽບຮ້ອຍແລ້ວເນາະ ຕິດຕັ້ງໄຟໃຫ້ແລ້ວຮຽບຮ້ອຍແລ້ວ ກໍມີແຕ່ຊິອັນນີ້ບາດນີ້ ບັດເຮົາເສີມໄຟເສີມຫຍັງຈັ່ງວ່າກັນອີກເທື່ອໜຶ່ງ ເພາະວ່າຕອນນີ້ໃນຫ້ອງນ້ອງແຕງຈິງກໍຍັງໂບກຍັງບໍ່ແລ້ວເນາະ ຍັງສາບຍັງບໍ່ແລ້ວ ມືດແທ້ນີ້ລະ ພີ່ ຈິງໆ ໂອນເງິນໃຫ້ເພິ່ນກ່ອນບາດນີ້ພີ່ນ້ອງເອີຍເນາະ ໂອນເງິນໃຫ້ຊ່າງໄຟຟ້າກ່ອນ 15 ລ້ານເນາະ ດຽວຈັ່ງໂອນໃຫ້ທາງນັ້ນອີກ 10 ລ້ານພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ທາງອ້າຍເພິ່ນ ເມື່ອກີ້ນີ້ເນາະ ທາງເຈົ້າຂອງອັນນ່າໝໍ້ແບ່ງຫັ້ນແຫຼະ ລາວກໍມາແຫຼະເນາະ ເຮົາກໍຈ່າຍເງິນໃຫ້ລາວເປັນທີ່ຮຽບຮ້ອຍແລ້ວ 10 ລ້ານພີ່ນ້ອງເອີຍເນາະ ໂອນໃຫ້ລາວ ລາວວ່າລາວບໍ່ຢາກອອກຄລິບເນາະ ກໍເລີຍວ່າ ບໍ່ໄດ້ຖ່າຍລາວພີ່ນ້ອງ ແຕ່ໂອນເງິນໃຫ້ລາວຮຽບຮ້ອຍແລ້ວເນາະ. ເບິ່ງ ບາດນີ້ໂອນໃຫ້ທາງອ້າຍອັນນັ້ນກ່ອນ ອ້າຍຊ່າງໄຟກ່ອນພີ່ນ້ອງເອີຍເນາະ. 15 ລ້ານກີບ. ເນັດບໍ່ຢາກແຮງປານໃດເນາະ. ໂດຍ. 15 ລ້ານ. ມີແອ ມີຫຍັງ ມີ ເບິ່ງ ກົດກ່ອນ. ຮຽບຮ້ອຍ 15 ລ້ານພີ່ນ້ອງເອີຍເນາະ. ດຽວສົ່ງໄປໃຫ້ອ້າຍເພິ່ນກ່ອນ 15 ລ້ານກີບ ລວມ 25 ລ້ານພໍດີເລີຍພີ່ນ້ອງເອີຍເນາະ ກັບອັນນັ້ນຂອງອ້າຍຜູ້ນີ້ແຫຼະພີ່ນ້ອງເອີຍເນາະ ຜູ້ທີ່ວ່າເພິ່ນ ອັນ ຈັກລາວຊື່ຈັ່ງໃດບໍ່ຈັກດອກ ເຈົ້າຂອງໝໍ້ແປງ. ຮະ? ແດງ. ຮະ? ແດງ. ຊື່ຫຍັງແລ້ວເກາະ? ແດງ. ຊື່ແດງ. ທາງອ້າຍແດງເນາະ ເສຍແດງ. ເສຍແດງທັນໃຈ. ຮຽບຮ້ອຍແລ້ວພີ່ນ້ອງເອີຍເນາະ ມີແຕ່ຊິສົ່ງອັນນີ້ ການໂອນເງິນໃຫ້ລາວກ່ອນ ການໂອນເງິນໃຫ້ອ້າຍເພິ່ນກ່ອນ. ສົ່ງໃຫ້ອ້າຍເພິ່ນກ່ອນ. ໂອເຄ ສົ່ງໄປໃຫ້ລາວແລ້ວ ຮຽບຮ້ອຍແລ້ວ. ຍັງເຫຼືອເງິນຢູ່ເທົ່າໃດເດ້ບາດນີ້? ໂອເຄ ຮຽບຮ້ອຍແລ້ວເນາະ. ເອົາ ຕອນນີ້ເຮົາກໍຈ່າຍຄ່າຟືນຄ່າໄຟນ້ອງ ບ້ານນ້ອງແຕງຈິງແລ້ວ ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ມີແຕ່ຖ້າເບິ່ງຖ້າຊົມເນາະ ອີກພີ່ນ້ອງ ວ່າເຮົາຊິເສີມຫຼອດໄຟໃຫ້ເພິ່ນນຳພີ່ນ້ອງເອີຍເນາະ. ຊິເສີມຢູ່ໜຶ່ງຫຼອດ ໜຶ່ງຫຼອດ ແລ້ວກະສອງ ສາມ ປະມານຫ້າຫຼອດນະ ລວມເບິດກັບຂອງທີ່ເພິ່ນເອົາມາໃຫ້ພີ່ນ້ອງເອີຍເນາະ ປະມານນີ້ແຫຼະເນາະ. ເອົາ ກ່ອນອື່ນກໍຂອບຄຸນທາງອ້າຍນ້ອຍຫຼາຍໆເດີ ທີ່ໃຫ້ເຮົາເປັນສະພານບຸນໃຫ້ເນາະ ຄ່າຟືນຄ່າໄຟໃຫ້ນ້ອງແຕງຈິງ. ມື້ນີ້ກໍສຳເລັດເປັນທີ່ຮຽບຮ້ອຍແລ້ວເດີອ້າຍເດີ. ຂອບຄຸນຫຼາຍໆ ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ຂໍໃຫ້ລ່ຳໃຫ້ລວຍກວ່າເກົ່າເນາະ. ໃຫ້ຟືນໃຫ້ໄຟເພິ່ນມາ ກໍຂໍໃຫ້ເນາະ ອ້າຍລ່ຳລວຍຍິ່ງໆຂຶ້ນເດີອ້າຍເດີ. ຂອບຄຸນຫຼາຍໆ ຂອບຄຸນຫຼາຍໆ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ເອົາ ບັດນີ້ດຽວຊິໃຫ້ຄອບຄົວນ້ອງແຕງຈິງເພິ່ນຂອບຄຸນເນາະ ທາງອ້າຍນ້ອຍ ຫຼືວ່າໃຫ້ນ້ອງແຕງຈິງຮ້ອງພໍ່ນ້ອຍແຫຼະເນາະ. ເອົາ ແຕງຈິງຂອບຄຸນພໍ່ນ້ອຍເພິ່ນແດ່ເນາະ ທີ່ເພິ່ນເຂົ້າຟືນເຂົ້າໄຟໃຫ້ເຈົ້າຫັ້ນແຫຼະ. ເອົາ ເວົ້າເລີຍນ້ອງຫຼ້າ. ຂອບບຸນຂອບຄຸນພໍ່ນ້ອຍຫຼາຍໆເດີ ທີ່ສົ່ງເງິນມາໃຫ້ເຂົ້າໄຟ ແລ້ວຂໍໃຫ້ສຸຂະພາບແຂງແຮງ ຄວາມເຈັບແລະຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ເຮັດທຸລະກິດຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ ແລ້ວກໍຂໍໃຫ້ຄອບຄົວຮັກກັນຮັກແພງ ແລ້ວກໍມີໄປໃສກໍມາໃສກໍຂໍໃຫ້ມີຄົນຮັກແພງ ຢ່າໃຫ້ມີຄົນຊັງ. ສາທຸ. ໂອເຄ ຂໍໃຫ້ຈະເລີນຈະເລີນເນາະ. ໂດຍ. ທີ່ຂາດບໍ່ໄດ້ກໍຄືພໍ່ແມ່ພີ່ນ້ອງ FC ເບິດທຸກຄົນແລ້ວແຫຼະເນາະ ທີ່ເປັນກຳລັງໃຈໃຫ້ທີມງານເຮົາມາຕະຫຼອດເນາະ. ຂອບຄຸນຫຼາຍໆເດີພໍ່ແມ່ພີ່ນ້ອງເນາະ. ມື້ນີ້ກໍໄຟບ້ານນ້ອງແຕງຈິງແລ້ວ ອະນາຄົດເນາະ ເຮືອນນ້ອງໃຈດີບາດນີ້ ກໍຊິໄດ້ຢືມໄຟນ້ອງແຕງຈິງນີ້ແຫຼະ ກົບມຸງກົບໄມ້ ພີ່ນ້ອງກໍຊິບໍ່ຍາກແລ້ວບາດນີ້ເນາະ. ໂດຍ. ໂອ້ຍ ດີໃຈຫຼາຍພີ່ນ້ອງເອີຍເນາະ. ເອົາ ໂອເຄເນາະ ດຽວເຮົາກໍຂໍຕົວລ່ຳລາເດີພໍ່ແມ່ພີ່ນ້ອງເດີເນາະ. ຂອບຄຸນ FC ທຸກຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ. ທາງພໍ່ຕູ້ນ້ອຍເພິ່ນກຳລັງຕິດວຽກຕິດງານ ອັນລົມກັບທາງອ້າຍອັນແດງຢູ່ເນາະ. ກໍຂໍໃຫ້ເພິ່ນເນາະ ຂອບໃຈອ້າຍເພິ່ນຫຼາຍໆເນາະ ທີ່ໃຫ້ເຂົ້າຟືນເຂົ້າໄຟນຳເນາະ ພີ່ນ້ອງ ດຶງໄຟເຂົ້າເຮືອນພໍ່ຕູ້ເພິ່ນນີ້ແຫຼະເນາະ. ໄປຊະລະ ສະບາຍດີ. ສະບາຍດີ ສະບາຍດີ. ໄປພີ່ນ້ອງເອີຍເນາະ ພົບພໍ້ກັນໃໝ່ເດີພີ່ນ້ອງເດີ. ສຳລັບຄລິບນີ້ກໍໄປແລ້ວ ພົບພໍ້ກັນໃໝ່ເນາະ. ສະບາຍດີພີ່ນ້ອງເອີຍ.